ພະທຳປະຈຳວັນຂອງພະເຈົ້າ. ພະເຈົ້າເຮັດພາລະກິດຂອງພະອົງທົ່ວຈັກກະວານທັງປວງ. ທຸກຄົນທີ່ເຊື່ອໃນພະອົງກໍຕ້ອງຍອມຮັບພະທຳຂອງພະອົງ ແລະ ກິນ ແລະ ດື່ມພະທຳຂອງພະອົງ. ບໍ່ມີໃຜສາມາດຖືກຮັບເອົາໂດຍພະເຈົ້າ ໂດຍການເຫັນໝາຍສຳຄັນ ແລະ ສິ່ງອັດສະຈັນທີ່ພະອົງໄດ້ສະແດງອອກ. ຕະຫຼອດຍຸກຕ່າງໆ, ພະເຈົ້າໄດ້ໃຊ້ພະທຳເພື່ອເຮັດໃຫ້ມະນຸດສົມບູນຢູ່ສະເໝີ. ດັ່ງນັ້ນ, ພວກເຈົ້າບໍ່ຄວນອຸທິດຄວາມສົນໃຈທັງໝົດຂອງເຈົ້າໃສ່ໝາຍສຳຄັນ ແລະ ສິ່ງອັດສະຈັນ, ແຕ່ຄວນດີ້ນຮົນເພື່ອຖືກພະເຈົ້າເຮັດໃຫ້ສົມບູນ. ໃນພັນທະສັນຍາເດີມໃນຍຸກແຫ່ງພະບັນຍັດ, ພະເຈົ້າໄດ້ກ່າວພະທຳບາງຂໍ້ ແລະ ໃນຍຸກແຫ່ງພະຄຸນ, ພະເຢຊູກໍໄດ້ກ່າວພະທຳຫຼາຍຂໍ້ເຊັ່ນກັນ. ຫຼັງຈາກທີ່ພະເຢຊູໄດ້ກ່າວຂໍ້ພະທຳຫຼາຍຂໍ້, ພວກອັກຄະສາວົກ ແລະ ສາວົກ ພາຍຫຼັງກໍໄດ້ນຳພາຜູ້ຄົນໃຫ້ປະຕິບັດຕາມພະບັນຍັດຕ່າງໆ ທີ່ພະເຢຊູໄດ້ກຳນົດອອກ ແລະ ເຮັດໃຫ້ພວກເຂົາມີປະສົບການຕາມພະທຳ ແລະ ຫຼັກການທີ່ພະເຢຊູໄດ້ກ່າວໄວ້. ໃນຍຸກສຸດທ້າຍ, ພະເຈົ້າໃຊ້ພະທຳເພື່ອເຮັດໃຫ້ມະນຸດສົມບູນແບບເປັນຫຼັກ. ພະອົງບໍ່ໄດ້ໃຊ້ໝາຍສຳຄັນ ແລະ ສິ່ງອັດສະຈັນເພື່ອກົດຂີ່ມະນຸດ ຫຼື ຊັກຈູງມະນຸດ. ສິ່ງນີ້ບໍ່ສາມາດເຮັດໃຫ້ລິດອຳນາດທີ່ຍິ່ງໃຫຍ່ຂອງພະເຈົ້າຊັດແຈ້ງຂຶ້ນໄດ້. ຖ້າພະເຈົ້າພຽງແຕ່ສະແດງໝາຍສຳຄັນ ແລະ ສິ່ງອັດສະຈັນເທົ່ານັ້ນ, ແລ້ວມັນກໍເປັນໄປບໍ່ໄດ້ທີ່ຈະເຮັດໃຫ້ຄວາມເປັນຈິງຂອງພະເຈົ້າຊັດເຈນ ແລະ ດ້ວຍເຫດນັ້ນ, ມັນກໍເປັນໄປບໍ່ໄດ້ທີ່ຈະເຮັດໃຫ້ມະນຸດສົມບູນແບບ. ພະເຈົ້າບໍ່ໄດ້ເຮັດໃຫ້ມະນຸດສົມບູນແບບໂດຍໝາຍສຳຄັນ ແລະ ສິ່ງອັດສະຈັນ, ແຕ່ໃຊ້ພະທຳເພື່ອຫົດນ້ຳ ແລະ ລ້ຽງດູມະນຸດ, ເຊິ່ງຫຼັງຈາກນັ້ນ, ມະນຸດກໍຈະໄດ້ບັນລຸຄວາມອ່ອນນ້ອມຢ່າງສົມບູນ ແລະ ມະນຸດກໍຈະມີຄວາມຮູ້ກ່ຽວກັບພະເຈົ້າ. ນີ້ຄືເປົ້າໝາຍໃນພາລະກິດທີ່ພະອົງປະຕິບັດ ແລະ ພະທຳທີ່ພະອົງກ່າວ. ພະເຈົ້າບໍ່ໄດ້ໃຊ້ວິທີການສະແດງໝາຍສຳຄັນ ແລະ ສິ່ງອັດສະຈັນ ເພື່ອເຮັດໃຫ້ມະນຸດສົມບູນ. ພະອົງໃຊ້ພະທຳ ແລະ ໃຊ້ວິທີການປະຕິບັດພາລະກິດທີ່ແຕກຕ່າງກັນ ເພື່ອເຮັດໃຫ້ມະນຸດສົມບູນ. ບໍ່ວ່າມັນຈະເປັນການຫຼໍ່ຫຼອມ, ການລີ້ຫ່ານ ຫຼື ການສະໜອງຈາກພະທຳ, ພະເຈົ້າກ່າວຈາກຫຼາຍມຸມມອງທີ່ແຕກຕ່າງກັນ ເພື່ອເຮັດໃຫ້ມະນຸດສົມບູນແບບ ແລະ ເພື່ອໃຫ້ມະນຸດມີຄວາມຮູ້ຫຼາຍຂຶ້ນກ່ຽວກັບພາລະກິດຂອງພະເຈົ້າ, ກ່ຽວກັບສະຕິປັນຍາ ແລະ ຄວາມອັດສະຈັນຂອງພະເຈົ້າ. ເມື່ອມະນຸດຖືກເຮັດໃຫ້ສົມບູນໃນເວລາທີ່ພະເຈົ້າສິ້ນສຸດຍຸກດັ່ງກ່າວ, ຍຸກສຸດທ້າຍ, ແລ້ວເຂົາກໍຈະມີຄຸນສົມບັດທີ່ຈະເຫັນໝາຍສຳຄັນ ແລະ ສິ່ງອັດສະຈັນ. ເມື່ອເຈົ້າມາຮູ້ຈັກພະເຈົ້າ ແລະ ສາມາດອ່ອນນ້ອມຕໍ່ພະເຈົ້າ, ບໍ່ວ່າພະອົງຈະເຮັດສິ່ງໃດກໍຕາມ, ເຈົ້າກໍຈະບໍ່ມີຄວາມຄິດໃດກ່ຽວກັບພະເຈົ້າອີກຕໍ່ໄປ. ເມື່ອເຈົ້າເຫັນໝາຍສຳຄັນ ແລະ ສິ່ງອັດສະຈັນ, ໃນຊ່ວງເວລານີ້, ເຈົ້າເສື່ອມຊາມ ແລະ ບໍ່ສາມາດອ່ອນນ້ອມຕໍ່ພະເຈົ້າໄດ້ຢ່າງສົມບູນ. ເຈົ້າຄິດວ່າເຈົ້າມີຄຸນສົມບັດທີ່ຈະເຫັນໝາຍສຳຄັນ ແລະ ສິ່ງອັດສະຈັນໃນສະພາວະນີ້ບໍ? ເມື່ອພະເຈົ້າສະແດງໝາຍສຳຄັນ ແລະ ສິ່ງອັດສະຈັນ, ນັ້ນແມ່ນເວລາທີ່ພະເຈົ້າລົງໂທດມະນຸດ ແລະ ຍັງເປັນເວລາທີ່ຍຸກດັ່ງກ່າວປ່ຽນໄປ ແລະ ຍິ່ງໄປກວ່ານັ້ນ, ມັນເປັນເວລາທີ່ຍຸກດັ່ງກ່າວສິ້ນສຸດລົງ. ເມື່ອພາລະກິດຂອງພະເຈົ້າຖືກດຳເນີນການຢ່າງເປັນປົກກະຕິ, ພະອົງບໍ່ໄດ້ສະແດງໝາຍສຳຄັນ ແລະ ສິ່ງອັດສະຈັນໃດໆ. ການສະແດງໝາຍສຳຄັນ ແລະ ສິ່ງອັດສະຈັນນັ້ນ ເປັນສິ່ງທີ່ງ່າຍຫຼາຍຈົນເປັນຕາຫົວສຳລັບພະອົງ, ແຕ່ນັ້ນບໍ່ແມ່ນຫຼັກການໃນພາລະກິດຂອງພະເຈົ້າ ຫຼື ມັນບໍ່ແມ່ນເປົ້າໝາຍຂອງການຄຸ້ມຄອງມະນຸດຂອງພະເຈົ້າ. ຖ້າມະນຸດໄດ້ເຫັນໝາຍສຳຄັນ ແລະ ສິ່ງອັດສະຈັນ, ແລະ ຖ້າຮ່າງກາຍຝ່າຍວິນຍານຂອງພະເຈົ້າປາກົດຕົວຕໍ່ມະນຸດ, ທຸກຄົນຈະບໍ່ເຊື່ອໃນພະເຈົ້າບໍ? ເຮົາໄດ້ກ່າວໄວ້ກ່ອນໜ້ານີ້ແລ້ວວ່າ ກຸ່ມຂອງຜູ້ຊະນະແມ່ນຖືກຮັບເອົາຈາກທິດຕາເວັນອອກ, ຜູ້ຊະນະທີ່ມາຈາກຄວາມຍາກລຳບາກທີ່ຍິ່ງໃຫຍ່. ຄວາມໝາຍຂອງພະທຳເຫຼົ່ານັ້ນແມ່ນຫຍັງ? ພວກມັນໝາຍຄວາມວ່າ ຜູ້ຄົນເຫຼົ່ານີ້ທີ່ຖືກຮັບເອົາ ພຽງແຕ່ອ່ອນນ້ອມຢ່າງແທ້ຈິງ, ຫຼັງຈາກທີ່ໄດ້ຜ່ານການພິພາກສາ, ການຕີສອນ, ການລີຫານ ແລະ ການຫຼໍ່ຫຼອມທຸກຮູບແບບ. ຄວາມເຊື່ອຂອງຄົນເຫຼົ່ານີ້ບໍ່ໄດ້ເລື່ອນລອຍ ຫຼື ເປັນນາມມະທຳ, ແຕ່ມັນຄືຄວາມເຊື່ອທີ່ແທ້ຈິງ. ພວກເຂົາບໍ່ໄດ້ເຫັນໝາຍສຳຄັນ ແລະ ສິ່ງອັດສະຈັນ ຫຼື ປາຕິຫານໃດໆ. ພວກເຂົາບໍ່ເວົ້າເຖິງຄຳສັບ ແລະ ທິດສະດີທີ່ບໍ່ຈະແຈ້ງ ຫຼື ຄວາມເຂົ້າໃຈຢ່າງເລິກເຊິ່ງ. ກົງກັນຂ້າມ, ພວກເຂົາມີຄວາມຈິງ ແລະ ພະທຳຂອງພະເຈົ້າ ແລະ ມີຄວາມຮູ້ທີ່ແທ້ຈິງກ່ຽວກັບຄວາມເປັນຈິງຂອງພະເຈົ້າ. ຄົນກຸ່ມດັ່ງກ່າວຈະບໍ່ສາມາດເຮັດໃຫ້ລິດອຳນາດທີ່ຍິ່ງໃຫຍ່ຂອງພະເຈົ້າຊັດເຈນຂຶ້ນບໍ? ພາລະກິດຂອງພະເຈົ້າໃນລະຫວ່າງຍຸກສຸດທ້າຍຄືພາລະກິດທີ່ແທ້ຈິງ. ໃນລະຫວ່າງຍຸກຂອງພະເຢຊູ, ພະອົງບໍ່ໄດ້ມາເພື່ອເຮັດໃຫ້ມະນຸດສົມບູນແບບ, ແຕ່ເພື່ອໄຖ່ບາບມະນຸດ ແລະ ດ້ວຍເຫດນັ້ນ, ພະອົງໄດ້ສະແດງປາຕິຫານບາງຢ່າງ ເພື່ອເຮັດໃຫ້ຜູ້ຄົນຕິດຕາມພະອົງ. ຍ້ອນພະອົງໄດ້ມາເພື່ອສຳເລັດພາລະກິດແຫ່ງການຖືກຄຶງເທິງໄມ້ກາງແຂນເປັນຫຼັກ ແລະ ການສະແດງໝາຍສຳຄັນບໍ່ແມ່ນສ່ວນໜຶ່ງຂອງພາລະກິດໃນພັນທະກິດຂອງພະອົງ. ໝາຍສຳຄັນ ແລະ ສິ່ງອັດສະຈັນດັ່ງກ່າວ ຄືພາລະກິດທີ່ຖືກປະຕິບັດເພື່ອເຮັດໃຫ້ພາລະກິດຂອງພະອົງມີປະສິດທິພາບ. ມັນຄືພາລະກິດພິເສດ ແລະ ບໍ່ໄດ້ສະແດງເຖິງພາລະກິດຂອງຍຸກທັງໝົດ. ໃນລະຫວ່າງຍຸກແຫ່ງພະບັນຍັດໃນພັນທະສັນຍາເດີມ, ພະເຈົ້າຍັງໄດ້ສະແດງໝາຍສຳຄັນ ແລະ ສິ່ງອັດສະຈັນບາງຢ່າງ. ແຕ່ພາລະກິດທີ່ພະເຈົ້າປະຕິບັດໃນມື້ນີ້ ຄືພາລະກິດແທ້ຈິງ ແລະ ພະອົງຈະບໍ່ສະແດງໝາຍສຳຄັນ ແລະ ສິ່ງອັດສະຈັນໃດໆໃນຕອນນີ້ຢ່າງແນ່ນອນ. ຖ້າພະອົງສະແດງໝາຍສຳຄັນ ແລະ ສິ່ງອັດສະຈັນ, ພາລະກິດທີ່ແທ້ຈິງຂອງພະອົງກໍຈະເກີດຄວາມວຸ່ນວາຍ ແລະ ພະອົງກໍຈະບໍ່ສາມາດປະຕິບັດພາລະກິດໃດໆອີກຕໍ່ໄປ. ຖ້າພະເຈົ້າເວົ້າທີ່ຈະໃຊ້ພະທຳເພື່ອເຮັດໃຫ້ມະນຸດສົມບູນແບບ, ແຕ່ຍັງສະແດງໝາຍສຳຄັນ ແລະ ສິ່ງອັດສະຈັນ, ແລ້ວມັນຈະຖືກເຮັດໃຫ້ຊັດເຈນໄດ້ບໍ ວ່າມະນຸດເຊື່ອໃນພະອົງຫຼືບໍ່? ດັ່ງນັ້ນ, ພະເຈົ້າບໍ່ໄດ້ເຮັດສິ່ງດັ່ງກ່າວ. ມີສາສະໜາຫຼາຍເກີນໄປພາຍໃນມະນຸດ. ພະເຈົ້າໄດ້ມາໃນລະຫວ່າງຍຸກສຸດທ້າຍ ເພື່ອກຳຈັດແນວຄວາມຄິດທາງສາສະໜາ ແລະ ສິ່ງເໜືອທຳມະຊາດທັງໝົດພາຍໃນມະນຸດ ແລະ ເຮັດໃຫ້ມະນຸດຮູ້ຈັກຄວາມຈິງຂອງພະເຈົ້າ. ພະອົງໄດ້ມາເພື່ອກຳຈັດຮູບພາບຂອງພະເຈົ້າທີ່ຄຸມເຄືອ ແລະ ເປັນພຽງຈິນຕະນາການ ແລະ ສາມາດເວົ້າໄດ້ວ່າບໍ່ມີຕົວຕົນເລີຍ. ດັ່ງນັ້ນ, ຕອນນີ້ ສິ່ງດຽວທີ່ມີຄຸນຄ່າກໍຄື ໃຫ້ເຈົ້າມີຄວາມຮູ້ກ່ຽວກັບຄວາມຈິງ. ຄວາມຈິງຈະລົບລ້າງທຸກສິ່ງ. ມື້ນີ້ເຈົ້າມີຄວາມຈິງຫຼາຍປານໃດ? ທຸກສິ່ງທີ່ສະແດງໝາຍສຳຄັນ ແລະ ສິ່ງອັດສະຈັນແມ່ນພະເຈົ້າບໍ? ວິນຍານຊົ່ວຮ້າຍຍັງສາມາດສະແດງໝາຍສຳຄັນ ແລະ ສິ່ງອັດສະຈັນເຊັ່ນກັນ. ພວກມັນທັງໝົດແມ່ນພະເຈົ້າບໍ? ໃນຄວາມເຊື່ອຂອງເຂົາໃນພະເຈົ້າ, ສິ່ງທີ່ມະນຸດຄົ້ນຫາຄືຄວາມຈິງ ແລະ ສິ່ງທີ່ເຂົາສະແຫວງຫາຄືຊີວິດ, ແທນທີ່ຈະເປັນໝາຍສຳຄັນ ແລະ ສິ່ງອັດສະຈັນ. ສິ່ງນີ້ຄວນເປັນເປົ້າໝາຍຂອງທຸກຄົນທີ່ເຊື່ອໃນພະເຈົ້າ.